ມື້ນີ້ກໍເປັນມື້ວັນຢຸດວັນພັກພີ່ນ້ອງເອີຍ ອອກມາຢູ່ຮົ້ວຢູ່ສວນຄືເກົ່າ ຢູ່ໄຮ່ຢູ່ນາພີ້ແຫຼະ ພີ່ນ້ອງປ້ອງປາຍ ຜູ້ໃດຈະໄດ້ບັກເຜັດພີ່ນ້ອງ ແມ່ບ້ານຂ້ອຍກ້ານີ້ ເບົ້າໜຶ່ງນີ້ມັນຈະມີຢູ່ສາມສີ່ຕົ້ນ ຫຼື ຫ້າຕົ້ນ ເປັນໝາກເປັນດອກຮຽບຮ້ອຍ ທັກມາເດີພີ່ນ້ອງເອີຍ ບັກເຜັດ ຕົ້ນບັກເຜັດ ບໍ່ແມ່ນເບ້ຍບັກເຜັດ ມີແຕ່ຕົ້ນງາມໆ ເປັນໝາກເປັນດອກບໍ່ແລ້ວນີ້ ແມ່ບ້ານຂ້ອຍເຮັດຂາຍ ຜູ້ໃດຊື້ທັກມາເດີ ຊິໄປສົ່ງໃຫ້ ຂອບເຂດເຊໂນ ນີ້ເປັນໝາກບໍ່ໄດ້ນີ້ ຕົ້ນພຽງແອວພຽງກາງຂານີ້ພີ່ນ້ອງ ມີຕົ້ນໃຫຍ່ໆງາມໆ ຜູ້ໃດມັກທັກມາ ແມ່ບ້ານຂ້ອຍລາວຂາຍຕົ້ນໜຶ່ງ 50 ພັນລາວວ່າ ຢູ່ທ້ອງຕະຫຼາດເພິ່ນຂາຍເບ້ຍໜຶ່ງ 60 70 ລາວເອົາເບ້ຍໜຶ່ງ 50 ພັນ ແມ່ບ້ານຂ້ອຍ ທັກມາເດີ ບັກເຜັດບ້ານເຮົານີ້ແຫຼະ ຈະເປັນບັກເຜັດບ້ານເຮົາເດີ ບໍ່ແມ່ນບັກເຜັດໄທເດ້ ບັກເຜັດນ້ຳໝອກບ້ານເຮົານີ້ແຫຼະ ນີ້ກຳລັງເປັນໝາກນີ້ ຜູ້ໃດມັກກໍທັກມາ ເບົ້າໜຶ່ງຈະມີສີ່ຫ້າຕົ້ນເນາະ ຢູ່ໃນນີ້ ຢູ່ເສົາປູນນີ້ ເອົາໄປປູກແລ້ວນີ້ ບໍ່ຈຳເປັນຊິເອົາລົງຂຸມລົງດິນກໍຢ່າພີ່ນ້ອງ ໃສ່ກະສອບໄວ້ຄືເກົ່າ ຕາກແດດແດ່ໜ້ອຍໜຶ່ງ ອອກແດດແດ່ ມັນຈະເປັນໝາກ ຢູ່ຮົ່ມຫຼາຍຈະບໍ່ເປັນໝາກເດີ ບັກເຜັດເດີ ນີ້ມີຕົ້ນໃຫຍ່ໆ ເປັນໝາກເປັນດອກຮຽບຮ້ອຍ ມີແຕ່ຕົ້ນໃຫຍ່ໆງາມໆນີ້ ທັກມາໂລດ ຜູ້ໃດມັກໄດ້ ນີ້ແບບນີ້ກໍມີ ແບບນ້ອຍແບບຕ່ຳກໍມີ ແບບໃຫຍ່ກໍມີ ລາວກ້າໄວ້ງາມໆກໍໄດ້ ຫຼືຈະມັກແບບງາມໆນີ້ພີ່ນ້ອງ ຕົ້ນໃຫຍ່ໆພຽງແອວພຽງເອິກນີ້ ແຕ່ວ່າຂາຍແລ້ວຈັກຊິເອົາໄປໃຫ້ໄດ້ບໍ່ ມັນໜັກ ຜູ້ ງາມໂລດ ຜູ້ໃດມັກທັກມາພີ່ນ້ອງ ສົ່ງໃຫ້ ຂອບເຂດເຊໂນ ປູກພໍໄດ້ກິນພີ່ນ້ອງເອີຍ ບໍ່ວ່າຊັ້ນຊິດອກ ຊື້ຕະຫຼາດມື້ນັ້ນ 10 ພັນ ຫຍິບໜຶ່ງ 10 ພັນກີບ ບັກເຜັດນັ້ນ ຜູ້ ລາວກ້າໄວ້ໃສ່ເບົ້າໄວ້ນີ້ ຜູ້ໃດມັກທັກມາເດີ ບໍ່ແມ່ນວ່າຊິມີແຕ່ບັກເຜັດເດີພີ່ນ້ອງເດີ ຫົວເຜືອກຫົວມັນກໍມີນີ້ ເຜືອກກໍມີ ຜູ້ໃດຈະໄດ້ໜໍ່ໄດ້ແນວໄປປູກຢູ່ຮົ້ວຢູ່ສວນ ເດືອນ 6 ເດືອນ 5 ເດືອນ 6 ໄປປູກໂລດ ທີ່ຝົນຕົກລົງໃໝ່ໆ ຫົວເຜືອກ ອັນນີ້ຈະເປັນເຜືອກເດີພີ່ນ້ອງ ເຜືອກອ້ອຍເດີ ເຜືອກອ້ອຍລຳຍາວໆຫັ້ນນະ ມີຫຼາຍຢູ່ ນີ້ເຜືອກກໍມີແຕ່ຫົວໃຫຍ່ໆ ມີຫອກມີຫຳມັນພ້ອມ ມີອີມິມັນພ້ອມ ຜູ້ໃດມັກທັກມາ ພໍໄດ້ຂາຍໃຫ້ແມ່ບ້ານພີ່ນ້ອງເອີຍ ລາວໂອນ ພໍລາວໄດ້ເງິນໃສ່ນຳລົດມາສວນລາວເນາະ ທັກມາ ຜູ້ປູກຜູ້ເຮັດແຫຼະ ລົງເຟສບໍ່ເປັນ ໂພສບໍ່ເປັນ ໃຫ້ພໍ່ບ້ານໂພສໃຫ້ ຂາຍໃຫ້ເພິ່ນວ່າ.